ຍັງ ທາ ແມ່ນບໍ່ ສີດຳໆນະ? ຈະເບິ່ງຄວາມໝານຂອງເຮົາ. ປາ ເພິ່ນບໍ່ເຫັນ. ໄຮ່ໃຫຍ່ ນີ້ຄືເຮືອນນະ ໃຫຍ່ເຂົານີ້ນີ້ ນົກເຂົ້າມາກິນໝາກໄຮ. ມາຫາໜໍ່ໄມ້ຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເອົ້າ ອຸ້ຍ ໂຕນີ້ໂຕໃຫຍ່ເລີຍ. ເອົາ ສະບາຍດີກ້ອງແດ່. ສະບາຍດີ FC ຝັ່ງລາວ ສະບາຍດີ ຝັ່ງໄທເນາະ. ມື້ນີ້ກະຊິພາ ມື້ນີ້ຈະເປັນ ໄປຫາໜໍ່ໄມ້ເນາະ. ມື້ນີ້ຈະເປັນ EP ທີ 3 ທີ່ເຮົາໄປຫາໜໍ່ໄມ້ ຫາໜໍ່ໄມ້ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ບໍ່ມີວຽກເຮັດແລ້ວກໍໄປຫາ ໜໍ່ ຫາໜໍ່ໄມ້ພໍໄດ້ຂາຍ ແຕ່ວ່າ ພໍໄດ້ຄ່າຂະໜົມລູກ. ແຕ່ວ່າແຕ້ມແລກຂອງເຮົາໄດ້ເຫັນໜໍ່ໄມ້ໂຕໃຫຍ່ເລີຍ ນັ້ນກໍຄື ນິກ ອັນນັ້ນ ນີ້ ໄປກັບພີ່ນາງ ແຕ່ວ່າເພິ່ນຍ່າງກາຍເນາະ. ເຮົາເຂົ້າມາແລ້ວກໍເຫັນເລີຍ ໜໍ່ບັກໃຫຍ່ ເພິ່ນຈະບໍ່ເຫັນເນາະ. ໂອ້ ໜໍ່ໃຫຍ່ເລີຍ. ພຸ້ນ ໜຶ່ງ ສອງ ສາມ ສີ່ ສີ່ໜໍ່ພຸ້ນ. ຖືວ່າໝານເດ້ເຮົາ. ເພິ່ນສອງຜົວເມຍມາກ່ອນເນາະ ແຕ່ວ່າບໍ່ເຫັນ. ດີໃຈ ໜໍ່ບັກໃຫຍ່ນີ້ ບຸນເຕີບເຮົາ. ຈັບໃຫ້ແດ່. ໂອ້ຍ ອັນນີ້ ໃໝ່ຄືເກົ່າ ພໍ່ແມ່ພີ່ນ້ອງ. EP ແລກກະໄດ້ ຖືວ່າໄດ້ຫຼາຍເຕີບໜໍ່ໄມ້ ແຕ່ວ່າອ້າຍເພິ່ນຖາມວ່າໄປຫາຢູ່ໃສຄືໄດ້ຫຼາຍ. ອັນນີ້ກໍ EP ນີ້ມາກັນສີ່ຄົນ ຝັ່ງນັ້ນກະສອງຜົວເມຍ ຂ້ອຍກະສອງຜົວເມຍຝັ່ງນີ້. ດຽວມື້ນີ້ຊິໝານຄືເກົ່າຫຼືບໍ່ ຝາກໄປຕິດຕາມນຳກັນເດີພໍ່ແມ່ພີ່ນ້ອງ. ກຳລັງຂຸດຕອນນີ້ ໜໍ່ບັກໃຫຍ່ເລີຍເດ້. ຈະເບິ່ງຄວາມໝານຂອງເຮົາ. ປາ ເພິ່ນບໍ່ເຫັນ. ດີໃຈແຮງ. ຍັງອີກເນາະ. ແຕ້ມແລກກໍໝານເລີຍເດ້ ເຫັນບໍ່? ຄົນມັນໝານນະ. ປົກກະຕິຫັ້ນ ສ່ຳນີ້ຫັ້ນ ຂ້ອຍໄປຕອນນັ້ນຍັງບໍ່ໄດ້ ແຕ່ວ່າລອບນີ້ຫັ້ນ ໝານແຕ່ເຊົ້າເລີຍ. ເຂົ້າມາກໍເຫັນໂລດໄດ໋. ເປີດຄລິບກໍເຫັນປຸບເລີຍໄດ໋ ໜໍ່ໂຕນີ້. ກຳລັງເຮັດດ້າມສຽມໃໝ່. ຫຍ້າຊານຳສຽມນີ້ເນາະ. ຫຳບໍ່? ເຂົາເຈົ້າເອີ້ນນະ ຝັ່ງນັ້ນສອງຜົວເມຍ ເຮົາມາກັນສີ່ຄົນລອບນີ້. ນັ້ນນະກໍໂຕໃຫຍ່ນັ້ນເດ. ອໍ ໂຕໃຫຍ່ເຕີບ. ອໍ ໂຕໃຫຍ່ເລີຍໂຕນີ້ ຈົນມັນດັງອອດແອດອອດແອດ. ສຽມຄັກ ສັບຄັກຄືກັນ. ປາ ແມ່ນຫຍັງແບບນັ້ນ? ດີໃຈເນາະ ບໍ່ຄິດວ່າຊິໄດ້. ໝານເວີຍ ໝານເວີຍ ຄົນມັນຢາກໝານນະ. ປາ ເປີດຄລິບປັບກໍເຫັນປຶບເລີຍນະ. ຍັງອີກອັນໜຶ່ງ ໃຫ້ FC ເບິ່ງ. ປະປູນກໍຫັນລະປິດບົນຄະ. ໂອ້ ຄລິບນີ້ກໍຊິຖ່າຍໄປຍາວໆເລີຍ ຄືແບບລວດໆເລີຍນະ. ນີ້ ມາອີກແລ້ວ ມາອີກແລ້ວ ສອງໜໍ່ ມີແຕ່ໜໍ່ໃຫຍ່ໆ ຂຸດອອກມາເລີຍ. ໂອ້ຍ ຕິ ມາກະ ນ້ຳກະມີແຕ່ນ້ຳໃຫຍ່ໆ. ບໍ່ ມື້ນີ້ຄືຊິໝານເດ້ ໂຕຂາວເລີຍໂຕນີ້. ມື້ນີ້ບໍ່ໄດ້ເອົາລູກມາ ຄືຊິໝານເນາະ. ນີ້ ເຫັນບໍ່? ກໍຖ້າເອົາລູກມາ ບໍ່ຢາກເຂົ້າປານໃດ ມັນຫົກຫັ້ນນະ. ກໍປິຫາຢູ່ເຈັດນະ ວ່າເດີນນີ້ ປິລືຢູ່ກໍ ອໍ ຂາວເລີຍຕົວນະ. ໄປແລ້ວຈ້າ ດີໃຈແຮງເນາະ ກໍຕົວນີ້ຄືຫຼາຍແທ້. ໂອ້ໂຫ ໂອ້ ມັນເສຍກະດົງນະ ບໍ່ເນາະ ມັນຕາມເດກະດົງບໍ່. ນີ້ ມື້ນີ້ຊິໄດ້ດີແນ່ ມື້ນີ້. ນີ້ ປາບ່ອນດຽວສີ່ໜໍ່ ບໍ່ຢາກເຊື່ອເລີຍ. ໄດ້ ມັນໃຫ້ ໂອ້ຍ. ອໍ ສອງໜໍ່ໂຕໃຫຍ່ຢາກເຕັມເລີຍ ຖົງເຮົາ. ໃສ່ ໃຄເບືອງມາຕົ້ນເອດແກນ. ອໍ ໂຕໃຫຍ່ເລີຍ ຂາວເລີຍໂຕນັ້ນ ຂາວເລີຍ. ດີໃຈເພິ່ນ ດີໃຈ. ປາ ແມ່ນບໍ່ ຄືເນົ່ານີ້? ບໍ່ໄດ້ເນົ່າ. ໂອ້ ສີຂາວເລີຍໂຕນີ້ ໜໍ່ໄມ້ຂາວເລີຍວະ. ສຽມກໍຄື ບັດເສຍດາຍເນາະ. ຄືວ່າບໍ່ໄດ້ຍ່າງ ບໍ່ໄດ້ຂຸດຊ້ຳ. ບັດເສຍດາຍ ຫາມື້ນັ້ນໂຄດເມື່ອຍອີ່ຫຼີພໍ່ແມ່ພີ່ນ້ອງເອີຍ ກໍເສຍດາຍ ມັນໄປກັບລູກຊ້ຳ. ແຕ່ວ່າຄລິບໂຕນັ້ນແຕກ 10,000 ວິວ ຄລິບໂຕນີ້ກໍຂໍໃຫ້ແຕກ 10,000 ວິວເດີ. ຝາກເບິ່ງໃຫ້ຈົບແດ່ ເພື່ອເປັນກຳລັງໃຈ ຄອບຄົວຍາກຈົນ ໄປຫາສິ່ງໃໝ່ໆໃຫ້ FC ເບິ່ງ. ວ່າຊິຖ່າຍເປັນຢ່າງອື່ນກໍບໍ່ໄດ້ຖ່າຍ. ຝົນຕົກແຮງ. ປາ ຂາວເລີຍໂຕນີ້ ໜໍ່ດຽວນີ້ເຕັມໝໍ້ເລີຍ ໜໍ່ດຽວນີ້ເຕັມໝໍ້ເລີຍ. ຍັງບໍ່ທັນໄດ້ເນາະ ພຸ້ນເດ້ ພວກເພິ່ນຫັ້ນນະ. ແມ່ຕະໝູດເລື່ອງນາຍ ມັນເລື່ອງງູເມື່ອ ເອີຍ. ອັນນີ້ຈະເອົາເບິ່ງໜ້ອຍໆ ໜ້ອຍໆ. ໃສ່ ເຫັນບໍ່? ເຫັນບໍ່ໜໍ່ໄມ້? ໃສ່ ແມ່ນບໍ່? ໜໍ່ໄມ້ເນົ່າ. ຂາວເລີຍໜໍ່ໄມ້ໂຕນີ້ ໃສ່ເອົາມາດູ. ໂຕນີ້ສັບປາຍມັນ. ອໍ ແບບນີ້ແຫຼະ ງາມໆເນາະ ມື້ນີ້ໄດ້ ຖືວ່າໂອເຄແລ້ວ. ແບບນີ້ແຫຼະແກງແຊບ. ເຫັນອີກບໍ່? ໜໍ່ໄມ້ບໍ່? ຈັກໜໍ່? ສຽມກໍໄດ້. ຍຸງຄືເກືອ. ມື້ນີ້ບໍ່ໄດ້ຂີ້ ໜໍ່ໄມ້ບໍ່ໄດ້ເນົ່າ ມີແຕ່ໂຕງາມໆ ຫັ້ນໃດກໍໄດ້ ຫາໜໍ່ໄມ້. ອໍ ຖືວ່າໄດ້ຫຼາຍເລີຍລອບນີ້ ໄດ້ເກືອບເຄິ່ງສອບ. ດຽວໄປຫາກັນຕໍ່ພຸ້ນແຫຼະ. ອໍ ກົກໄມ້ໄຮໃຫຍ່. ຄືເຮືອນນະ. ໃຫຍ່ງາມແຮງ ປ້າ ອະລັງການເລີຍ. ອູ້ ກົກໄຮ ນົກເຂົາເດ້ນີ້ ນົກເຂົາມາກິນໝາກໄຮ. ປ້າໂທ້ ທຳມະຊາດ.